ເອົາອີກແລ້ວ ຊາວລາວ ຊຸກຢາອີເກືອບ 1 ກິໂລກຣາມໄວ້ພາຍໃນເປົາເຂົ້າສານ ຫວັງສົ່ງເຂົ້າປະເທດໄທ, ແຕ່ສຸດທ້າຍຖືກລວບຄາດ່ານ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ຂອງໄທບຸກລວບຊາວລາວ ຫຼັງພົບວ່າຜູ້ກ່ຽວໄດ້ຊຸກເຊື່ອງຢາອີເກືອບ 1 ກິໂລກຣາມໄວ້ພາຍໃນເປົາເຂົ້າສານ ຫວັງທີ່ຈະສົ່ງເຂົ້າປະເທດໄທ, ສຸດທ້າຍຖືກລວບຄາດ່ານທັນທີ. ເຊິ່ງໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກທີມຂ່າວມຸກດາຫານນິວສ໌. ເມື່ອວັນທີ 13 ກຸມພາ 2026 ເວລາ 14 ໂມງ, ເຈົ້າໜ້າທີ່ດ່ານພາສີມຸກດາຫານ ພ້ອມດ້ວຍໜ່ວຍງານຄວາມໝັ້ນຄົງທີ່ກ່ຽວຂ້ອງ ໄດ້ສົມທົບກຳລັງກວດກາ ແລະ ສະກັດກັ້ນຢູ່ບໍລິເວນຂົວມິດຕະພາບລາວໄທແຫ່ງທີ 2 ຕຳບົນບາງໄຊໃຫຍ່, ອຳເພີເມືອງມຸກດາຫານ, ຈັງຫວັດມຸກດາຫານ. ຫຼັງຈາກໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີການລັກລອບຂົນສົ່ງຢາເສບຕິດເຂົ້າມາໃນພື້ນທີ່ດັ່ງກ່າວ. ຈາກການກວດສອບລົດຕູ້ໂດຍສານປ້າຍທະບຽນ ຖທ 3341 ຍະໂສທອນ, ເຈົ້າໜ້າທີ່ພົບເຫັນຍິງຕ້ອງສົງໄສຊື່ວ່ານາງ ລັດສະໝີ ທຳມະວົງ ເປັນຊາວບ້ານທາດໂພ້ນ, ເມືອງໄຊພູທອງ, ແຂວງສະຫວັນນະເຂດ. ຂອງກາງທີ່ພົບຈາກການກວດຄົ້ນ ພົບຢາເສບຕິດໃຫ້ໂທດປະເພດໜຶ່ງ, ນັ້ນກໍຄືຢາອີ ຈຳນວນ 10 ຖົງ, ນ້ຳໜັກລວມ 800 ກຣາມ. ວິທີຊຸກເຊື່ອງຢາເສບຕິດດັ່ງກ່າວ ໄດ້ຖືກຊຸກເຊື່ອງໄວ້ທາງໃນເປົາເຂົ້າສານຈຳນວນໜຶ່ງເປົາ. ໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາພ້ອມຂອງກາງສົ່ງໃຫ້ກັບພະນັກງານສອບສວນ ສະຖານີຕຳຫຼວດພູທອນເມືອງມຸກດາຫານ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ທັງນີ້, ເຈົ້າໜ້າທີ່ກໍໄດ້ເລັ່ງຂະຫຍາຍຜົນເພື່ອຊອກຫາແຫຼ່ງທີ່ມາ ແລະ ປາຍທາງຂອງຢາເສບຕິດລັອດນີ້ ເພື່ອດຳເນີນການຕາມຂະບວນການທາງກົດໝາຍຢ່າງເຂັ້ມງວດ. ເຊິ່ງໃນປັດຈຸບັນເຈົ້າໜ້າທີ່ຕຳຫຼວດກຳລັງເລັ່ງຂະຫຍາຍຜົນສືບສວນຫາແຫຼ່ງທີ່ມາຂອງຢາເສບຕິດລັອດນີ້ ແລະ ຈຸດໝາຍປາຍທາງ ວ່າເອົາມາແຕ່ໃສ ແລະ ຊິໄປສົ່ງຢູ່ໃສ. ເຮົາຈະຕິດຕາມຂ່າວນີ້ ຖ້າວ່າມີຫຍັງຄືບໜ້າ, ດຽວທາງຊ່ອງເຮົາຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຖືວ່າກ່ຽວຂ້ອງກັບຢາເສບຕິດ ທີ່ວ່າຕຳຫຼວດຂອງໄທໄດ້ລວບໜຸ່ມລາວໜຶ່ງຄົນ ພ້ອມກັບຜູ້ຮ່ວມຂະບວນການທີ່ເປັນຄົນໄທ ທີ່ວ່າມີການລັກລອບຂົນສົ່ງຢາເສບຕິດ. ເຊິ່ງຕໍ່ກັບເຫດການນີ້ກໍສາມາດຍຶດຂອງກາງເປັນຢາບ້າໄດ້ຫຼາຍໝື່ນເມັດ. ດຽວເຮົາໄປເບິ່ງໃນຂ່າວໂຕນີ້ນຳກັນກ່ອນ, ເຊິ່ງວ່າຂ້າພະເຈົ້າໄດ້ມາຈາກເພຈເລີຍ ທາມອອນລາຍ. ໃນວັນທີ 13 ກຸມພາ 2026 ເວລາ 12 ໂມງ, ເຈົ້າໜ້າທີ່ທະຫານພານກອງຮ້ອຍ 2109 ໄດ້ຈັດກຳລັງລາດຕະເວນຕາມແນວຊາຍແດນ ເພື່ອສະກັດກັ້ນການກະທຳຜິດກົດໝາຍ, ຫຼັງຈາກໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີການລັກລອບຂົນສົ່ງຢາເສບຕິດໃນພື້ນທີ່. ຕໍ່ມາເວລາ 14 ໂມງ, ເຈົ້າໜ້າທີ່ໄດ້ກວດພົບບຸກຄົນຕ້ອງສົງໄສສອງຄົນ ຢືນຖືຖົງສະພາຍຢູ່ແຄມຝັ່ງແມ່ນ້ຳຂອງ ບ້ານສີພູທອນ ເມືອງປາກຊົມ ຈັງຫວັດເລີຍ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດສອບ, ຊາຍຕ້ອງສົງໄສໜຶ່ງຄົນໄດ້ອາໄສຄວາມຊຳນານໃນພື້ນທີ່ ແລ່ນຫຼົບໜີ ແລະ ລອຍນ້ຳຂ້າມແມ່ນ້ຳຂອງກັບຄືນຝັ່ງ ສປປ ລາວ ໄດ້ທັນ. ສ່ວນອີກໜຶ່ງຄົນແມ່ນຖືກເຈົ້າໜ້າທີ່ຄວບຄຸມຕົວໄວ້ໄດ້, ຊື່ວ່າທ້າວ ທອງວັນ ວົງເພັດແກ້ວ ອາຍຸ 37 ປີ ເປັນຊາວເມືອງໝື່ນ ແຂວງວຽງຈັນ ສປປ ລາວ. ຂອງກາງກວດພົບເປັນຢາບ້າຈຳນວນສີ່ແພັກ ຊຸກເຊື່ອງໃນຖົງສະພາຍສີບົວ. ຈາກການສອບສວນ, ທ້າວ ທອງວັນ ຮັບສາລະພາບວ່າໄດ້ຮັບການວ່າຈ້າງໃຫ້ເອົາຢາບ້າມາສົ່ງໃຫ້ຜູ້ຢູ່ແຄມທາງ ບ້ານປາກຂອມ, ບ້ານແກ້ງປາປົກ. ເຈົ້າໜ້າທີ່ຈຶ່ງໄດ້ວາງແຜນຈັບກຸມ ຈົນສາມາດລວບຕົວທ້າວ ສຸລະສັກ ອາຍຸ 27 ປີ ທີ່ເປັນຄົນໄທ ທີ່ໄດ້ຂັບຂີ່ລົດຈັກມາຮັບຢາຕາມນັດໝາຍ. ສະຫຼຸບຂອງກາງທີ່ຖືກຍຶດໄດ້ກໍມີຢາບ້າຈຳນວນ 24,000 ເມັດ, ລົດຈັກສອງຄັນ, ໂທລະສັບມືຖືສອງເຄື່ອງ. ເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາຮ່ວມກັນຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ, ນັ້ນກໍຄືຢາບ້າ, ໂດຍມີໄວ້ຄອບຄອງເພື່ອຈຳໜ່າຍ ແລະ ເສບຢາເສບຕິດໂດຍຜິດກົດໝາຍ. ປັດຈຸບັນ, ເຈົ້າໜ້າທີ່ໄດ້ສົ່ງຕົວຜູ້ຕ້ອງຫາທັງສອງພ້ອມຂອງກາງໃຫ້ກັບພະນັກງານສອບສວນ ສະຖານີຕຳຫຼວດພູທອນ ສພ ປາກຊົມ ເພື່ອດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າເຈົ້າໜ້າທີ່ຂອງໄທສາມາດລວບໜຸ່ມລາວ. ຫຼັງຈາກນັ້ນກໍໄດ້ມີການສືບສວນຈົນສາມາດຈັບຄົນໄທໄດ້ອີກໜຶ່ງຄົນເນາະ. ອັນນີ້ກໍຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ຝັ່ງໄທ, ຖືວ່າວາງແຜນໄດ້ລອບຄອບຈົນສາມາດຈັບຜູ້ຮ່ວມຂະບວນການໄດ້. ແລະ ໃນປັດຈຸບັນ ຖ້າເວົ້າເຖິງການລັກລອບຂົນສົ່ງຢາເສບຕິດຕາມແນວຊາຍແດນລາວໄທ ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ບໍ່ວ່າຈະເປັນໃນຊ່ອງທາງທຳມະຊາດຕ່າງໆ, ແມ້ກະທັ່ງດ່ານຂົວມິດຕະພາບຕ່າງໆ ກໍມີການລັກລອບຂົນສົ່ງເຊັ່ນກັນ. ອັນນີ້ຖືວ່າມີການລັກລອບຂົນສົ່ງເກືອບທຸກມື້ເນາະ, ມັນມີແບບຫຼາກຫຼາຍຮູບແບບແຮງ, ແຕ່ວ່າເຈົ້າໜ້າທີ່ຂອງໄທເຂົາກໍເຂັ້ມງວດໃນການກວດຄົ້ນເຂົ້າເມືອງຕ່າງໆ ເພື່ອສະກັດກັ້ນຂະບວນການກະທຳຜິດ ຫຼືວ່າການລັກລອບຂົນສົ່ງຢາເສບຕິດຕ່າງໆ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມ ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ໂອ້ ຮຽບຮ້ອຍແລ້ວ.